ເອົາ ຕາມມານຳນ້ຳນີ້ແຫຼະພີ່ນ້ອງ ນ້ຳກິນ ນ້ຳມາໃຫ້ນ້ອງເພິ່ນ. ເບິດບໍ່? ໝົດແລ້ວ ຍັງ ຢູ່ເບິດແລ້ວ. ນີ້ກິນເຂົ້າຫຼາຍແລ້ວ ກໍຕໍ່ໄປວ່າເບິດອາຫານ ບໍ່ມີແນວກິນກໍຊິແຫ້ງຄືເກົ່າແລ້ວບາດນີ້. ທາງນ້າບ່າວບໍ່ໄດ້ເຂົ້າມາແລ້ວກໍແຫ້ງຄືເກົ່າແລ້ວເຈົ້າບາດນີ້. ຄັບເບິ່ງຢູ່ ເງິນບາດ ເງິນລ້ານເດີ ນີ້ຮຸບເອົາເບິດນີ້. ຍົງແຍະ ຈັບຊິ ຍົງແຍະ ໄດ້ບໍ່? ເອົາ. ພີ່ນ້ອງເອີຍ ຄືໄອຄັກໄອແນ່ແທ້ ໄອເອົາບ້ານເອົາເມືອງເພິ່ນແທ້ ໄອຈົນວ່າເຈັບເບິດປວດສັນຄໍນີ້. ນອນກໍຈົນບໍ່ໄດ້ຫຼັບເບິດມື້ເບິດຄືນ ບໍ່ໄຫວແລ້ວແບບນີ້. ເອົາ ເຈັບຄໍພີ່ນ້ອງເອີຍ ເບິດມື້ເບິດຄືນເລີຍ ຕັ້ງແຕ່ມາແຕ່ມຸກດາຫານ ພາທາງນ້ອງເຜິ້ງໄປຕວດສຸຂະພາບມື້ນັ້ນແຫຼະພີ່ນ້ອງເນາະ. ກັບມາແລ້ວກະ ມື້ຄືນນີ້ໜັກກວ່າໝູ່ເລີຍ ມື້ຄືນນີ້ ທັງເຈັບຄໍທັງໄອ ກໍເລີຍຊື້ຢາແກ້ໄອພີ່ນ້ອງເນາະ ມາກິນພໍຊຸ່ມຄໍແດ່ຈັກໜ້ອຍພີ່ນ້ອງເອີຍ. ເປັນຈັ່ງໃດເນາະ ທາງນ້ອງເພິ່ນ ຫຼັງຈາກໄດ້ມາກວດສຸຂະພາບຮ່າງກາຍ ແຕ່ວ່າຜົນຕວດກໍຍັງບໍ່ທັນໄດ້ອອກມາຢ່າງຊັດເຈນເນາະ ແຕ່ວ່າກໍຮັບຮູ້ນຳກັນກໍຄືກະດູກປົ່ງງອກຫັ້ນແຫຼະພີ່ນ້ອງເນາະ ສຳລັບທາງນ້ອງເຜິ້ງ. ມື້ນີ້ກໍໄດ້ມາຢູ່ໜ້າບ້ານຂອງທາງນ້ອງເພິ່ນ ມື້ນີ້ກໍພີ່ນ້ອງເນາະ ຈະມາພູດມາຄຸຍນຳກັນ ແລ້ວກະເງິນຈຳນວນທີ່ເຫຼືອ ທີ່ທາງພໍ່ນ້ອງເປວໄດ້ແຈ້ງກ່ອນໜ້າແຫຼະພີ່ນ້ອງເນາະ ເຫຼືອຢູ່ 4,100 ບາດເນາະພີ່ນ້ອງເນາະ. ກໍເລີຍມື້ນີ້ກໍໄດ້ຊື້ອາຫານການກິນ ເປັນເຂົ້ານ້ຳຊ້ຳປາ ມາມອບໃຫ້ທາງນ້ອງເພິ່ນ ແລ້ວກະເຫຼືອເງິນໄວ້ຈຳນວນໜຶ່ງ ຈະມອບໄວ້ໃຫ້ຄ່າໃຊ້ຈ່າຍໃນການເດີນທາງ ຫຼືວ່າເປັນອີກກຳລັງໃຈໜຶ່ງເນາະພີ່ນ້ອງເນາະ ເງິນຈາກທາງຜູ້ໃຫຍ່ໃຈບຸນທີ່ສົມທົບກັນເຂົ້າມາເນາະພີ່ນ້ອງເນາະ ສຳລັບທາງເຂດນ້ອງເຜິ້ງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ສຽງກະຊິແຫບໆແດ່ຈັກໜ້ອຍພີ່ນ້ອງ ກິນແຕ່ນ້ຳເນາະ ຄັນບໍ່ກິນນ້ຳກໍຍັງເວົ້າບໍ່ອອກເລີຍສຽງກະເນາະ. ຫັ້ນແຫຼະພີ່ນ້ອງເນາະ ກະສຳລັບເຂດຂອງທາງນ້ອງເຜິ້ງກະວັນທີ 16 ເນາະ ລໍຟັງຜົນຕວດອອກມາ ແຕ່ວ່າເບິ່ງຕົວຈິງນຳກັນວ່າໃຜຊິເດີນທາງຂ້າມໄປມຸກ ແລ້ວກໍໄປຟັງທາງແພດເພິ່ນອະທິບາຍໃຫ້ເນາະພີ່ນ້ອງເນາະ. ບາງເທື່ອຖ້າບໍ່ຊຽງບໍ່ວ່າງ ຖ້າບໍ່ຈັນວ່າງກໍບໍ່ຈັນໄປ ຖ້າວ່າບໍ່ຈັນບໍ່ວ່າງກໍບໍ່ຊຽງອາດຈະຂ້າມໄປຈັ່ງຊີ້ນະພີ່ນ້ອງເນາະ. ແຕ່ວ່າເບິ່ງວຽກງານຫັ້ນແຫຼະພີ່ນ້ອງເນາະ. ກໍເລີຍມື້ນີ້ກໍນີ້ແຫຼະພີ່ນ້ອງເອີຍ ມາເບິ່ງນຳກັນອີກຮອບໜຶ່ງ. ເປັນຈັ່ງໃດເນາະ ກິນເຂົ້າກິນນ້ຳແລ້ວບໍ່ ເຂົ້ານ້ຳຊ້ຳປາເນາະ. ເອົາຫັ້ນແຫຼະພີ່ນ້ອງເນາະ ກ່ອນຈະເຂົ້າໄປພູດໄປຄຸຍກັບທາງພໍ່ນ້ອງເປວເນາະ ໃນນາມຕາງໜ້າ ໃນນາມສະພານບຸນທີ່ຜູ້ໃຫຍ່ໃຈບຸນເຊື່ອໃຈວາງໃຈ ແລ້ວກະມອບງານໃຫ້ເນາະພີ່ນ້ອງເນາະ. ກໍຖືວ່າຕິດຕາມນຳກັນນີ້ເດືອນປາຍ ເກືອບ 2 ເດືອນແລ້ວບໍ່ຈັກເຂດຂອງທາງນ້ອງເຜິ້ງນີ້ພີ່ນ້ອງເນາະ. ຕັ້ງແຕ່ເຮົາເຂົ້າມາແລ້ວກໍເປີດສົມທົບ ແລ້ວກໍໄປຫວຽດມາເນາະ. ເອົາ ແລ້ວກໍທາງພໍ່ນ້ອງເປວກໍຂໍມົກຂອບໃຈ ຂອບບຸນຂອບຄຸນເນາະ ທາງຜູ້ໃຫຍ່ໃຈບຸນເນາະ. ຫຼັກໆເລີຍກໍມີຢູ່ທາງແມ່ແກ້ວກັບທາງເອື້ອຍເຈນເນາະ ເພິ່ນກໍໄດ້ສົມທົບມາພີ່ນ້ອງເອີຍ. ແລ້ວກະທາງເອື້ອຍໃຈດີເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ ເພິ່ນກະບໍ່ໃຫ້ອອກຊື່ປະສົງອອກນາມ ສົມທົບມານຳກັນເນາະພີ່ນ້ອງເນາະ. ແລ້ວກະທາງພໍ່ສົມສັກເນາະ ຢູ່ທາງຕ່າງປະເທດຄືກັນພີ່ນ້ອງເອີຍ. ທາງພໍ່ເພິ່ນນີ້ເປັນຄົນຢູ່ເຂດລົງເຫັນນີ້ແຫຼະພີ່ນ້ອງເນາະ ແຕ່ວ່າຢູ່ທາງຕ່າງປະເທດ ສົມທົບກັນເຂົ້າມາ. ແລ້ວກະທາງລຸງໂກ້ ປ້າປູເນາະ ຢູ່ລົບບຸລີພີ່ນ້ອງເອີຍ ຈາກຝັ່ງໄທເນາະ. ທາງພໍ່ເພິ່ນກໍໄດ້ຝາກມາສົມທົບນຳກັນ. ມື້ນີ້ກໍເລີຍລວບລວມເອົາເງິນທີ່ຜູ້ໃຫຍ່ສົມທົບກັນເຂົ້າມານີ້ ຈະມາມອບໃຫ້ທາງນ້ອງເພິ່ນ ແລ້ວກໍຊື້ອາຫານການກິນມາມອບໃຫ້ເນາະ ພີ່ນ້ອງເນາະ. ຫັ້ນແຫຼະ ພີ່ນ້ອງເນາະ ກໍຂອບມົກຂອບໃຈຫຼາຍໆເດີເນາະ ທີ່ໄດ້ຕິດຕາມເຄສຂອງທາງນ້ອງເຜິ້ງ ທີ່ໄດ້ມອບງານໃຫ້ທາງພໍ່ນ້ອງເປວນີ້ເປັນສະພານບຸນໃຫ້ໃນຄັ້ງນີ້ເນາະ. ໄປຫັ້ນແຫຼະ ພີ່ນ້ອງເນາະ ກະໄປເບິ່ງນຳກັນບັດນີ້ເນາະ ອາການຂອງທາງນ້ອງເພິ່ນ ແຕ່ວ່າກິນເຂົ້າກິນນ້ຳກະກິນຫຼາຍ ແລ້ວກະສຸຂະພາບກໍດີເນາະ. ເອົາ ຂໍອະນຸຍາດເລີຍພີ່ນ້ອງ ກ່ອນຈະເຂົ້າໄປ ຂໍອີກກຶກໜຶ່ງກ່ອນ. ຢາແກ້ໄອອາປາເຊ່ ໂຕນີ້ແຫຼະພີ່ນ້ອງ ກິນແຕ່ໃດມາ ພໍແລ້ວກໍໄຄແດ່ຈັກໜ້ອຍ. ອາປາເຊ່ນີ້ ມັນເປັນນ້ຳນະ ມັນກິນງ່າຍພີ່ນ້ອງເນາະ ແລ້ວກໍເຮົາໄດ້ອື່ນນ້ຳອື່ນໃນແດ່ ວ່າມັນເປັນມິດມາຈາກແນວໃດ. ເອົາ ຫັ້ນແຫຼະເນາະ ເບິ່ງນຳກັນບາດນີ້. ໂອ້ຍ ເປັນຈັ່ງໃດເນາະ ຄືສີຄຶ້ມໆ ຟ້າຄຶ້ມຝົນແທ້ນີ້ ຟ້າຝົນຊິຕົກລົງມາບໍ່ຈັກອັນນີ້ເນາະ. ອັນນີ້ແຫຼະເຮືອນຊານລານແປດລາວກະ ພີ່ນ້ອງເອີຍ. ຍ່າງບໍ່ລະວັງນີ້ແມ່ນຫັກປຸລົງນີ້ເຈັບໂລດເດ້ນີ້. ບໍ່ລົງບໍ່ໄຫຼນະ ນີ້ແຫຼະ ປະມານນີ້ແຫຼະພີ່ນ້ອງເອີຍເນາະ. ຮຶບ ໃສ ປ້າ ຜູ້ນອນແຫຼະທາງນະ. ໂດຍໆ ເອົ້າ ຢູ່ດີມີແຮງເນາະ. ເຮັດຈັ່ງໃດກ່ອນ? ເຮັດແນວໃດກ່ອນ? ຮະ? ມາຮອດແລ້ວເຮັດແນວໃດກ່ອນ? ສະບາຍດີ ສະບາຍດີ. ໂອ້ ບໍ່ຄ່ອຍຈື່ເນາະໝໍນີ້ເນາະ. ເອົາ ຫຍັບເຂົ້າໃກ້ໆກັນແດ່ເອື້ອຍ. ຮູ້ຢູ່ ແຕ່ວ່າລາວບໍ່ຢາກເຮັດເນາະ ບາງເທື່ອກໍເຮົາວ່າເດ້. ເອົາ ບໍ່ເປັນຫຍັງເນາະ. ກໍປະມານ 9 ປີປາຍແລ້ວລູກລາວນີ້ພີ່ນ້ອງ ບໍ່ແມ່ນດອກ 6 7 ປີແລ້ວ ລາວຈຳອາຍຸລາວບໍ່ໄດ້. ເອົາເອື້ອຍ ອັນນີ້ໃສ່ຄໍເສື້ອເຈົ້າຫັ້ນ. ເປັນຈັ່ງໃດທາງອັນພໍ່ໄດ້ສະ ໄປໃສລະ? ພໍ່ໄປບ້ານອາໄລ. ອາໄລນ້ອຍນີ້ບໍ່? ໄປຫຍັງນະ? ໄປເຮືອນລາວບ່າວ. ໄປມີວຽກບໍ່? ໄປຫຼິ້ນນຳເຂົາ. ຮະ? ໄປຫຼິ້ນນຳເຂົາ. ໄປຫຼິ້ນນຳເຂົາເຈົ້າ. ໄປຫຼິ້ນນຳເຮືອນລາວບ່າວຫັ້ນ. ໄປແຕ່ເຫິງແລ້ວບໍ່? ບໍ່ ຫາກະໄປ ຫາກະໄປນີ້. ໂດຍ. ຍັງກິນເຂົ້າແຊບຄືເກົ່າບໍ່ດຽວນີ້ນະ? ແມ່ນລະ. ແລ້ວກິນເຂົ້າແລ້ວກໍອາບນ້ຳ. ພະຍາຍາມແຂ່ງຫັ້ນແຫຼະ ພະຍາຍາມໃຫ້ລາວຕີງເດີ. ແມ່ນ. ພະຍາຍາມໃຫ້ບຳບັດຕົວເອງ. ເຮັດກຶກໆໄປກຶກມາ ດຽວມັນກໍເຊົາ. ແລ້ວກໍຫາຍແລ້ວ. ຈັ່ງໃດ ອາບນ້ຳມາບໍ່ນີ້ນະ? ອາບນ້ຳແລ້ວ ອາບນ້ຳບາດານ. ນ້ຳບາດານນີ້ເນາະ. ໂອ້ ແນວໃດເກາະ? ບອກວ່າຕັດທີ່ຜົມນີ້ຖືກຕາ. ເອົ້າ ຄືວ່າທາງບໍ່ຈັນ ດຽວຄືວ່າເພິ່ນຊິຕັດໃຫ້ຢູ່ ບໍ່ແມ່ນບໍ່ລະ? ຟັງເບິ່ງເດີ ຖ້າເພິ່ນວ່າງດຽວເພິ່ນຕັດໃຫ້. ຕັດອອກ ຈັ່ງບໍ່ປົກໜ້າປົກຕາເນາະ. ແມ່ນລະ. ຄັນວ່າທາງຜົວເຈົ້າບໍ່ຢູ່ ກໍມີແຕ່ວ່າເຮົາກໍຊິແຈ້ງໃຫ້ເຈົ້າຮັບຮູ້ ແລ້ວກໍເຈົ້າຈັ່ງບອກຜົວເຈົ້າຕໍ່ນຳກັນອີກເນາະ. ໂດຍ. ຖືວ່າເປັນຄອບຄົວດຽວກັນຢູ່. ໂດຍ. ນັ້ນແຫຼະພີ່ນ້ອງ. ເອົາ ອັນນ່າ ເຮົາຊື້ແນວຢູ່ແນວກິນມາມອບໃຫ້ເນາະ ເປັນເຂົ້ານ້ຳຊ້ຳປາ ແນວຢູ່ແນວກິນແນວຢາກຫັ້ນແຫຼະ. ໂດຍ. ແຕ່ວ່າກ່ອນອື່ນ ໃຜລະຊິແບກເຂົ້າໃຫ້ລະບາດນີ້? ມີຢູ່ບໍ່ຄົນແບກ? ເອີ້ນນ້ອງເຂີຍຫັ້ນແຫຼະແບກໃຫ້. ມີຢູ່ບໍ່? ມີຢູ່. ໄປຊະເນາະ. ອັນລູກເພິ່ງຖ້າຢູ່ນີ້ລູກເດີ. ດຽວເອົາເຂົ້າມາວາງໄວ້ນີ້ ແລ້ວຊິໄດ້ເບິ່ງເຄື່ອງຂອງນຳກັນເນາະ. ອາດໃນນັ້ນແຫຼະ. ອາດໃນເອັດເດົາແຕ່ກະຕ່າຍ. ໄປເອື້ອຍ ໄປເອີ້ນທາງນ້ອງເຂີຍເຈົ້າມາ ໃຫ້ລາວມາແບກເຂົ້າຊ່ອຍ. ອ່ະ ໄປ. ລາວຢູ່ເຮືອນຢູ່ບໍ່? ຢູ່. ອ່ະ ໄປຊະເນາະ. ຍາດເດົາລັນໄທເດົາໄອ້ນັງ. ໂອເຄ ອ່ະ ນີ້ແຫຼະພີ່ນ້ອງເອີຍ. ອາດກິນອ້າຍ. ເອົານ້ຳມາໃຫ້ລາວນຳ ແພັງສອງແພັກ. ນາຍ ຍາດເດົານະໄທເປົາເດົາໄອ້ນັງ. ເອົາໄດ້ ອັນນີ້ເອື້ອຍຈະເອົານ້ຳນີ້ຂຶ້ນໄປກ່ອນກໍໄດ້ ນ້ຳລຽງໆຫັ້ນເດີ ໂດຍ ລຽງໝ່ອງຂ້າງໆຫັ້ນແຫຼະ ທັງເຂົ້າເຈົ້າເຂົ້າໜຽວ. ລົບກວນໄດ້ເດີ ອັນນີ້ເອົາລຽງໄວ້ໝ່ອງຕາໜ້າເດີເດີ. ເອີຍ ເອົາລຽງໄວ້ໝ່ອງຕາໜ້າຫັ້ນແຫຼະກ່ອນ ເອົາໄວ້ຂ້າງໆທາງປະຕູເຂົ້ານີ້ກໍໄດ້ອ້າຍເດີ. ເບິ່ງໃຫ້ບັນໄດກໍນ້ອຍຊັບ ຫັກບໍ່? ໂອ້ ໂອ້ ເອີ ແລ້ວອ້າຍ ວາງຫັ້ນແຫຼະ ເອີ ໂດຍ ໂອ້ຍເນາະ ເມື່ອຍເດ້. ລົງມາເອົາເລີຍ ລົງມາເອົາອີກ ເອົາແຫຼະ ເອົາໄວ້ໃຫ້ກ່ອນ ເອົາ ຮັບລົງຕໍ່ໄປພຸ້ນແຫຼະ ອັນນີ້ເຂົ້າເຈົ້າ ເຂົ້າຫອມ ໂດຍ ຂອບໃຈຫຼາຍໆເດີ ຂອບໃຈ. ເອົາຕະມັດອັນກີ້ກ່ອນ. ເອີ ບໍ່ແມ່ນຢາກແລ້ວບໍ່ ຫາແກະໃສ່ເລີຍ ບໍ່ ເນາະ ເອີ ເອົາ ສາເບິ່ງເດີ. ເອົາ ບໍ່ສຽງຊິໄປຈັດເຄື່ອງກ່ອນ ມັນກໍເປັນໂຄງເຄງແທ້ນີ້. ນ້ຳມັນລົມ. ເອີ ເອົາ ຂໍຍ່າງຫັ້ນແຫຼະພີ່ນ້ອງ ເຮັດຈັ່ງໃດສາເບິ່ງ. ເອົາ ເບິ່ງເດີ ໂທດເດີພີ່ນ້ອງເດີ ສາທຸ ຢາກໃຫ້ທາງປ້າລຸງທາງຜູ້ໃຫຍ່ເພິ່ນເບິ່ງນຳກັນກ່ອນເນາະ. ອັນນີ້ເຂົ້າສານ ເຂົ້າເຈົ້າມີຢູ່ສາມຖົງເນາະ. ເອົາລູກ ກິນເລີຍ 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 ເອົາ ກິນເລີຍໂລດເນາະ. ເອົານົມ ແລ້ວກະທັງອັນນີ້ແຫຼະ ອັນນີ້ປາກະປ໋ອງ ອັນນີ້ກັບນ້ຳ ອັນນີ້ແຫຼະພີ່ນ້ອງ ຢູ່ກິນກັບອັນນ່າ ອັນນີ້ນຳເອື້ອຍເດີ ໄສ້ກອກເດີ. ໂດຍ. ໄສ້ກອກເອົາໄວ້ ອັນນີ້ນີ້ ຄືວ່າບໍ່ມີຕູ້ເຢັນນີ້ ຕ້ອງ ບໍ່ໜຶ້ງກະຈີ່ໃຫ້ລູກກິນເດີ. ໂດຍ. ໂອ້ຍ ຢ່າວ່າມັນຊິເສຍນຳ ບໍ່ມີຂອງຕູ້ເຢັນ ບໍ່ມີຂອງແຊ່ເນາະ. ແມ່ນ. ຫຼືວ່າໃຜຈະມີ ອັນເຮືອນທາງນ້ອງເຂີຍຈະມີຕູ້ເຢັນຢູ່ບໍ່? ບໍ່ມີ. ເອີ ຢ່າວ່າຝາກແຊ່ໄວ້ນະ. ເອົາ ແລ້ວກໍມີນຳສອງແກັດ. ເອົາເບິ່ງເດີ ເອົາຕາມມານຳນ້ຳນີ້ແຫຼະພີ່ນ້ອງ ນ້ຳກິນ ນ້ຳມາໃຫ້ນ້ອງເພິ່ນ. ເບິດບໍ່? ດູເບິດແລ້ວ ຮະ? ເອົາກິນ ຮ້ອນພີ່ນ້ອງເອີຍເນາະ. ຮ້ອນແຮງ. ອັນນັ້ນກໍນອນເນາະ. ເອົາ ກະ ຫັ້ນແຫຼະພີ່ນ້ອງເອີຍ ເຄື່ອງຂອງເຫັນນຳກັນເບິດແລ້ວ ກະດຽວທາງພໍ່ນ້ອງປຽວຊີ້ແຈງບອກທາງປ້າລຸງກ່ອນບາດນີ້ເນາະ. ໂດຍ. ແລ້ວກະຟັງນຳກັນຫັ້ນແຫຼະເນາະ ເພາະວ່າເງິນຈຳນວນ 4,000 ບາດນະ ບໍ່ຊຽງເອົາໄປແລກເປັນເງິນກີບຊື້ອີກ ກີ້ນີ້ກະພີ່ນ້ອງເອີຍ ໄດ້ຢູ່ 2,720,000 ກີບເນາະ ເພາະວ່າເອົາບາດແລກກີບນີ້ເພິ່ນໄດ້ຢູ່ 680 ມື້ນີ້ນະພີ່ນ້ອງ ສະເພາະເດດມື້ນີ້ເນາະ. ກໍເລີຍຊື້ເຄື່ອງຂອງໄປນີ້ເບິດນີ້ ລ້ານ 7 ແສນ. ນີ້ທັງເບິດນີ້. ໂດຍ. ເຂົ້າສານນີ້ກໍ 600,000 ແລ້ວກະເປັນອັນ ໂຕນີ້ກະ 120,000 ອັນນີ້ ຖົງຈັກໂລບໍ່ 10 ໂລບໍ່ນີ້ເນາະ? ແມ່ນ. 10 ໂລບໍ່ເອື້ອຍ? ຮອດບໍ່ 10 ໂລ? ຮອດເນາະ ເຂົ້າເຈົ້າເນາະ. ຮອດ. ເນາະ 30 ໂລເບິດນີ້ກໍຊ່ຳກິນຊ່ຳຊິຫຸງບາດນີ້ເນາະ. ໂດຍ. ນັ້ນແຫຼະພີ່ນ້ອງເອີຍ. ອັນນີ້ປາກະປ໋ອງອັນນີ້ເນາະ. ຢາກບໍ່ລູກ? ເຈົ້າຢາກບໍ່? ຍັງບໍ່ໄດ້ກິນເຂົ້າບໍ່? ກິນແລ້ວ. ກິນແລ້ວຢາກອີກ ກິນແລ້ວຢາກອີກ. ເອົາຈັກໜ້ອຍ ຈັກໜ້ອຍຈັ່ງກິນຊະເນາະ. ດຽວແກະກິນເດີ ກັບໝີ່ນີ້ແຫຼະຕົ້ມເນາະ. ກິນໝີ່ແຫ້ງແລ້ວ ດຽວນີ້ມັນກິນເຂົ້າຫຼາຍນະ. ໃຄຢູ່ດອກເນາະ ລາວກິນເຂົ້າຫຼາຍເດ້ ພໍມີເຫື່ອມີແຮງ. ຄືແຕ່ເກົ່າ. ບັດນີ້ກິນເຂົ້າຫຼາຍແລ້ວ ກໍຕໍ່ໄປວ່າເບິດອາຫານ ບໍ່ມີແນວກິນ ກໍຊິແຫ້ງຄືເກົ່າແລ້ວບາດນີ້. ທາງນ້າບ່າວບໍ່ໄດ້ເຂົ້າມາ ແລ້ວກໍແຫ້ງຄືເກົ່າແລ້ວເຈົ້າບາດນີ້. ຄັນທາງປ້າລຸງບໍ່ມີແນວຢູ່ແນວກິນມາຝາກມາຕ້ອນນີ້ກໍແຫ້ງແລ້ວ ກິນຕົ້ມໜໍ່ໄມ້ນີ້ກໍເອົາອີກແລ້ວບາດນີ້. ບໍ່ໃຫ້ມັນກິນແລ້ວໜໍ່ໄມ້. ໜໍ່ໄມ້ນັ້ນເວັ້ນກ່ອນກໍໄດ້ເອື້ອຍເດີ. ໂດຍ. ມັນຊິຜິດໂຕນີ້ແຫຼະ. ແມ່ນລະ ໃຫ້ມັນອົດກ່ອນໜໍ່ໄມ້. ໂດຍ. ມັນຊິຜິດໂຕນີ້ ແລ້ວກະໜຶ່ງມາກະແມ່ນກ່ຽວກັບອັນນີ້ແຫຼະເນາະ ມັນເຫຼືອງເນາະ. ແມ່ນລະ. ກິນໜໍ່ໄມ້ນີ້ກະກິນຫຸງກິນບໍ່ໄດ້. ແມ່ນແຫຼະ. ເອົາກິນກ່ອນເນາະ ຍາມມີ ຍາມບໍ່ມີກະຈ້ຳພິກຈ້ຳເກືອໄປກ່ອນ ຈຳເປັນແລ້ວບາດນີ້. ອັນນີ້ທາງນ້ອງເພິ່ນນີ້ ມີທາງທີມງານເຮົາເຂົ້າມາພີ່ນ້ອງເອີຍ ທາງປ້າລຸງ ທາງພີ່ນ້ອງນີ້ແຫຼະ ທາງຜູ້ໃຫຍ່ເນາະ ທີ່ຍື່ນມືເຂົ້າມາຊ່ອຍ. ແລ້ວກໍເລີຍບໍ່ໄດ້ຢູ່ໄດ້ກິນແດ່ພີ່ນ້ອງເອີຍ ນີ້ແຫຼະ ພໍໄດ້ຕຸ້ຍພີເນາະ. ເອົາ ບາດນີ້ກະ ອັນນີ້ເງິນຈຳນວນທີ່ເຫຼືອພີ່ນ້ອງ ບໍ່ຊຽງບໍ່ໄດ້ຊື້ເບິດ. ໂດຍ. ເພາະວ່າຢາກໃຫ້ເອົາໄວ້ເກັບໄວ້ນຳຄອບຄົວນຳ. ໂດຍ. ໃຊ້ຈ່າຍເວລາໄປເນາະ ເທື່ອພໍ່ລາວແລ່ນພຸ້ນແລ່ນພີ້ນະພີ່ນ້ອງ ຫຼືວ່າຊື້ຢູ່ຊື້ກິນຫັ້ນແຫຼະເນາະ ເອົາເວລາຈຳເປັນ. ທາງຄອບຄົວລາວກໍສຳມະໂນຄົວກໍບໍ່ໄດ້ມີໃດ໋ພີ່ນ້ອງ. ບໍ່ມີ. ຢູ່ແບບວ່າຕາມຮົ່ມຕາມຕົ້ນໄມ້ຕົ້ນຕອກໄປຊື່ໆ ຄັນຊິເວົ້າ ຄັນວ່າບໍ່ໄດ້ມີຫຍັງເລີຍ. ທາງຜົວ ເຂົ້າທາງຜົວໃດ ທາງເອື້ອຍແດ່ບໍ່ໄດ້ເຂົ້າທາງຜົວ. ເຂົ້າກໍຄືເກົ່າ ແຕ່ວ່າ ແມ່ນລະ ເຈົ້າກໍຕ້ອງມາຍ້າຍມາເປັນຄອບຄົວດຽວກັນຫັ້ນນະເອື້ອຍ. ໂດຍ. ມັນຈັ່ງຊິຖືກຕ້ອງ ມັນຈັ່ງຊິງ່າຍເນາະ ຄັນຊິເວົ້າ. ຖ້າເປັນໄປໄດ້ນີ້ກໍເຮັດໃຫ້ມັນຖືກຕ້ອງ ເຮັດຈັ່ງສະບາຍເນາະ. ໂດຍ. ເວລາໄປມາມັນຈັ່ງສະດວກສະບາຍ. ຄືມື້ນັ້ນກໍມານ້ອງເພິ່ນໄປມື້ນັ້ນກັບບໍ່ຈັນນີ້ກໍທາງເຈົ້າໜ້າທີ່ເພິ່ນກໍອະນຸໂລມໃຫ້ໄດ້ມື້ນັ້ນກໍ. ໂດຍ. ເພາະວ່າມັນບໍ່ມີສຳມະໂນຄົວເດ້. ແມ່ນ. ແຄ່ໃບຢັ້ງຢືນກໍເພິ່ນກໍຍັງຢາກອັນນັ້ນຢູ່ເນາະ. ແມ່ນ. ຄັນຊິເວົ້າ ລາວກໍໃຈດີເນາະ. ແຕ່ວ່າທາງເອື້ອຍ ອະນຸຍາດໃຫ້ ເຈົ້າໜ້າທີ່ເຮົາເພິ່ນກໍອະນຸໂລມໃຫ້ ພີ່ນ້ອງກໍໄດ້ພາກັນຂ້າມໄປໄດ້ມື້ນັ້ນ. ແຕ່ວ່າ ໂດຍ ຕໍ່ໄປນີ້ກໍບໍ່ແນ່ ເລີຍວ່າຢາກ ຄັນມີໂອກາດກໍມີເງິນມີຫຍັງກໍໄປເຮັດໃຫ້ມັນແລ້ວຊະເນາະ. ໂດຍ. ເພື່ອຄວາມສະດວກສະບາຍຊຸມເຈົ້າຫັ້ນແຫຼະ. ແມ່ນ. ມັນໄປມາຫາສູ່ຈັ່ງງ່າຍສະບາຍ. ເອົາ ແລະ ອັນນີ້ກໍເຫຼືອຢູ່ 1 ລ້ານກີບພີ່ນ້ອງ. ໂດຍ. ເພາະວ່າເຮົາຊື້ເຄື່ອງໄປນີ້ 1.7 ລ້ານ 7 ນ້ອຍໆນີ້ແຫຼະ. ເງິນເພາະວ່າເຫຼືອມື້ນັ້ນຢູ່ 4,100 ບາດພີ່ນ້ອງ. ແລ້ວກໍບໍ່ເຊີງຊື້ກັບເຂົ້າກັບນ້ຳໃຫ້ລາວແດ່ມື້ນັ້ນກໍ. ໂດຍ. ໄປນ້ອຍໆແຫຼະ. ເອົາເອື້ອຍ ເອົານົບມືເອົາເດີ. ຈ້າ ສະບາຍດີ. ເອົາລູກ ເອົາ ຈັບເບິ່ງຢູ່ ເງິນບາດ ເງິນລ້ານເດີ ນີ້ຮຸບເອົາເບິດນີ້. ຍົງແຍະ ຈັບຊິ ໄດ້ບໍ່? ເອົາມອງກ້ອງໃຫ້ບໍ່ຊຽງແດ່ ຜູ້ມອງ. ພຸ້ນພີ່ນ້ອງເອີຍເນາະ. ເອົາ ເອົາລູກ ຈັບເອົາບາດນີ້ໃຫ້ແມ່ເຈົ້າ. ເຈົ້າຢາກໄດ້ຫຍັງເຈົ້າກໍໃຫ້ພໍ່ກັບແມ່ໄປຊື້ມາໃຫ້ເດີ. ໂດຍ. ຄືວ່າໄດ້ລົດແມັກໂຄຄັນບັກໃຫຍ່ບໍ່ ມື້ນັ້ນໄປຈົກໜອງຢູ່ໃສລະ? ບໍ່ຈັນບໍ່ຊື້ໃຫ້? ແມ່ນ. ປ້າ ໄປຈົກໜອງໃຫ້ນ້າບ່າວນີ້ເດີ. ຢາກລ້ຽງປາຢູ່ ຊ່ວງຊິລົງໜ້າຝົນແຫຼະພີ່ນ້ອງ ພໍດີລ້ຽງປາລ້ຽງປູ. ແລ້ວວ່າມັນຮູ້ຈັກຄວາມ ມັນຮູ້ຈັກຢູ່ໄດ້ຄວາມ ແຕ່ວ່າມັນບໍ່ຢາກເວົ້າຊື່ໆ. ບໍ່ຢາກເວົ້າເນາະ. ຈັກມັນຄິດແນວໃດ ຄິດອາຍ. ຄ່ອຍສອນໄປຫັ້ນແຫຼະເນາະ. ອັນນັ້ນເນາະ. ເອົາເກັບໄວ້ເອື້ອຍຫັ້ນເດີ. ໂດຍ. ມີແຕ່ວ່າຫັນກ້ອງໄປພຸ້ນແລ້ວ ດຽວໃຫ້ທາງເອື້ອຍນີ້ແຫຼະ ຝາກຂອບມຸກຂອບໃຈທາງຜູ້ໃຫຍ່ເນາະ. ໂດຍ. ທີ່ເຮົາມາແຈ້ງກ່ອນໜ້າ ແລ້ວກໍຈົນຮອດ ປັດຈຸບັນຕອນນີ້ທີ່ເພິ່ນສົ່ງກຳລັງໃຈມາໃຫ້ເນາະ. ໂດຍ. ທາງແມ່ແກ້ວກັບທາງເອື້ອຍເຈນ ແລ້ວກະທາງພີ່ໃຈດີເນາະ ເພິ່ນກະມັກຊື້ປະສົງອອກນາມ ແລ້ວກະທາງພໍ່ສົມສັກ ທາງລຸງໂກ້ ປ້າປູ ຢູ່ລົບບຸລີເນາະ. ໂດຍ. ນີ້ແຫຼະພີ່ນ້ອງ ໄດ້ລວມສົມທົບຕັ້ງແຕ່ຄ່າໃຊ້ຈ່າຍ ຄືວ່າແມ່ນເບິດຫັ້ນແຫຼະເນາະ ຄັນຊິເວົ້າກະ ເອົາ ຝາກຂອບມຸກຂອບໃຈເພິ່ນແດ່ເອື້ອຍ ອວຍພອນອວຍໄຊໃຫ້ທາງເອື້ອຍເພິ່ນແດ່ເດີ. ຝາກຂອບມຸກຂອບໃຈ ໂດຍ ທາງເອື້ອຍແມ່ລີ ແລ້ວກະຈັກແມ່ນຫຍັງນະ ລືມ. ໂດຍ ມີແຕ່ວ່າເວົ້າລວມໆເລີຍກໍໄດ້ເນາະ ໃຫ້ເພິ່ນ ໂດຍ ຢູ່ດີມີແຮງ ໃຫ້ເພິ່ນຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ. ໂດຍ. ໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ. ໂດຍ ເອົາ ສາທຸເນາະ. ເອົາ ກະລາວຈຳຊື່ບໍ່ຄ່ອຍໄດ້ພີ່ນ້ອງເນາະ ມີແຕ່ວ່າກະນັ້ນແຫຼະເນາະ ຂໍໃຫ້ພອນ ທຸກສິ່ງທຸກປະການທີ່ໄດ້ທຳກັບຄອບຄົວເພິ່ນເນາະ ກໍຂໍໃຫ້ເປັນຜົນບຸນພີ່ນ້ອງເອີຍເນາະ ເບິ່ງແຍງນຳກັນ. ເອົາ ບາດນີ້ກໍພາກັນຈັດແຈງເອົາເດີເອື້ອຍເດີ. ໂດຍ. ແນວຢູ່ແນວກິນແລະນ້ຳໃນ ເຂົ້າສານອາຫານແຫ້ງ ເດີ ເອົາ ພາກັນອັນນັ້ນລູກເດີ. ເອົາ ສະບາຍດີທາງປ້າລຸງກ່ອນລູກ. ເອົາ ສະບາຍດີປ້າລຸງ. ມາ ເອົາ ຍົກມືສະບາຍດີກ່ອນ. ສະບາຍດີ. ເອົາ ຫັ້ນແຫຼະ ດຽວ ປ້າລຸງ ແລ້ວບ່າວວ່າງພຸ້ນລະ ດຽວຊິມາຫາໃໝ່ເດີ. ໂດຍ. ເອົາເອື້ອຍ ເອົາປົດໄມມາໃຫ້ເຮົາແດ່. ນີ້ ໂອເຄ ເນາະ ເອົາ ຖືວ່າເງິນນຳເຮົານັ້ນເບິດເດີ ເງິນສົມທົບທາງບັກຫຼ້າເພິ່ນເນາະ. ໂດຍ. ກໍແຈ້ງໃຫ້ທາງພໍ່ລາວຮັບຮູ້ນຳແດ່ເດີ. ໂດຍ. ຢ້ານວ່າ ເອົ້າ ເງິນຄືນຳບໍ່ຊຽງ ຄືວ່າຍັງເຫຼືອຢູ່ເບິດ ຈັ່ງຊັ້ນຈັ່ງຊີ້ຫັ້ນນະ. ໂດຍ. ຄືເຮົາຊື້ເຄື່ອງຂອງມາໃຫ້ນຳ ແລ້ວກະມອບເງິນໃຫ້ ກໍຖືວ່າເບິດແລ້ວ ບໍ່ໄດ້ມີໃດໆບາດນີ້ເດີ. ໂດຍ. ເບິດແລ້ວພີ່ນ້ອງເອີຍ. ໄປ ຫັ້ນແຫຼະເນາະ. ເອົາ ພາກັນຈັດແຈງໄວ້ເດີເອື້ອຍເດີ. ໂດຍ. ແນວຢູ່ແນວກິນພີ່ນ້ອງເອີຍ ນີ້ແຫຼະສຳຄັນເລີຍກະເພິ່ນແຫຼະ ເພາະວ່າລູກລາວສອງຄົນເນາະ ກຳລັງຢູ່ກຳລັງກິນເນາະ. ໄປ ບາດນີ້ ມັງລາວເນາະ. ເອົາ ໂອເຄເນາະ ເຈັບຄໍທັງນີ້ກໍເວົ້າຫຼາຍບໍ່ໄດ້ພີ່ນ້ອງເອີຍ ກໍເວົ້ານຳໄອນຳເນາະ. ເອົາ ແລະ ບາດນີ້ກໍຕັດພາບມາກະແຫຼະພີ່ນ້ອງເນາະ ກໍຊິໄດ້ຂໍໂຕລ່ຳລາອີກຄືເກົ່າຄືເດີມພີ່ນ້ອງເນາະ. ທາງນ້ອງນ້ຳເຜິ້ງກະຖືວ່າກິນເຂົ້າກິນນ້ຳນີ້ຫຼາຍພີ່ນ້ອງ ຊ່ວງນີ້ກະຊິຍາກຊ່ວງທີ່ອັນນີ້ແຫຼະພີ່ນ້ອງເນາະ ທາງທີມງານບໍ່ໄດ້ເຂົ້າມານີ້ແຫຼະ ອາຫານການກິນຊິໄດ້ ຮ່າງກາຍຊິໄດ້ຜອມໂຊມຫ່ຽວລົງອີກ ບາດນີ້ພີ່ນ້ອງເນາະ ຊິໄດ້ກິນແຕ່ໜໍ່ໄມ້ແຫຼະລາວເນາະ. ເອົາ ແຫຼະພີ່ນ້ອງເນາະ ຖືວ່າເງິນທາງພໍ່ນ້ອງເປວທີ່ໄດ້ແຈ້ງໄປມື້ນີ້ກໍໄດ້ຊື້ເຄື່ອງຂອງໃຫ້ ແລ້ວກໍເປັນເງິນມອບໃຫ້ ຖືວ່າເບິດແລ້ວເດີພີ່ນ້ອງເອີຍ ບໍ່ໄດ້ມີແລ້ວເນາະ ເຂດຂອງທາງນ້ອງເຜິ້ງເນາະພີ່ນ້ອງເນາະ. ຖືວ່າສຳເລັດໄປອີກຂັ້ນຕອນໜຶ່ງທີ່ເຮົານຳພາທາງນ້ອງເພິ່ນໄປເນາະ ໄປໃຫ້ສຸດ ກໍໄດ້ຮັບຮູ້ນຳກັນແຫຼະພີ່ນ້ອງເອີຍ. ແຕ່ວ່າລໍວິໄຈເບິ່ງທາງແພດເພິ່ນຊິແຈ້ງມາວ່າຊິຈັ່ງໃດຕໍ່ ຕອນນີ້ກໍຈັ່ງວ່າກັນ ແຕ່ວ່າກໍເວົ້າເລື່ອງເງິນອີກໄດ໋ນີ້ພີ່ນ້ອງເອີຍເນາະ. ແຕ່ວ່າທາງພໍ່ລາວວ່າຂໍຍອມແລ້ວວ່າຊັ້ນພີ່ນ້ອງເອີຍ. ບໍ່ຢາກພາລູກໄປແລ້ວ ຢາກເອົາລູກພາໄປເປົ່າເປັນໝໍທຽມໝໍຫຍັງນີ້ແຫຼະວ່າຊັ້ນ ຕາມທີ່ຄຸຍໃນກ້ອງ ແລ້ວກໍຫຼັງໄມນຳແດ່. ເຮົາກະຈັກຊິຫ້າມຈັ່ງໃດແຫຼະພີ່ນ້ອງເນາະ ເພາະວ່າລູກລາວເນາະ ເປັນຫັ້ນເປັນນີ້ ບັດເປັນຫັ້ນເປັນນີ້ມາ ດຽວໂທດວ່າຫັ້ນວ່ານີ້ ທັງເຮົາທັງທີມງານ ໂອ້ ຍາກເດ້ພີ່ນ້ອງເນາະ. ເພາະສະນັ້ນກະເຮົາເອົາທີ່ຄວາມເພິ່ງພໍໃຈສຳລັບທາງຄອບຄົວເພິ່ນເນາະພີ່ນ້ອງເນາະ. ເພິ່ນເຫັນດີນຳ ເຮົາກໍເຫັນດີ ເຫັນດີນຳ ຖ້າວ່າບໍ່ໂອເຄ ເຮົາກໍຈັ່ງຖອຍໄຫຼເນາະພີ່ນ້ອງເນາະ. ໄປລະພີ່ນ້ອງເນາະ ກະຂອບມົກຂອບໃຈເດີເນາະ ຂອບບຸນຂອບຄຸນ ສາທຸອະນຸໂມທະນາເນາະ ບຸນກັບທາງຜູ້ໃຫຍ່ໃຈບຸນທຸກທ່ານທຸກຄອບຄົວທີ່ໄດ້ມີສ່ວນຮ່ວມໃນຄັ້ງນີ້ ເຂດຂອງທາງນ້ອງເຜິ້ງເນາະ. ຂໍໃຫ້ບຸນນຳຄ້ຳຊູ ຂໍໃຫ້ບຸນຮັກສາເທວະດາຄຸ້ມຄອງເນາະ ຄິດຫຍັງທຳຫຍັງກໍຂໍໃຫ້ເປັນເງິນ ຂໍໃຫ້ເປັນຄຳເນາະ ເດີນທາງ ບໍ່ວ່າຊິຂຶ້ນເໜືອລົງໃຕ້ໄປໃສ ກໍຂໍໃຫ້ຕະຫຼອດ ແລະ ປອດໄພ ທຸກສິ່ງທຸກປະການເດີເນາະ ສາທຸເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີ ສຽງແຫບເນາະພີ່ນ້ອງເນາະ. ສະບາຍດີພີ່ນ້ອງເນາະ.